ໄຫວທຸກຄົນ. ແຈ້ງມາ ແມ່ໃຫຍ່ທຸ່ມລາວກໍບໍ່ມີວຽກມີງານອີ່ສັງເນາະ ລາວກໍເຮັດຈັ່ງຊີ້ກ່ອນເດີພີ່ນ້ອງເອີຍ. ແຈ້ງມາແລ້ວກໍໜ້າວ່າທັງຊົ່ວ ແລ້ວກໍມາຫາຖູບ້ານຖູເມືອງກ່ອນຍາມເຊົ້າພີ່ນ້ອງ. ເຈົ້ານາຍເພິ່ນບໍ່ທັນລຸກເດ້ ພໍ່ໃຫຍ່ຄົນສູງອາຍຸ ພໍ່ໃຫຍ່ທຸ່ມລາວດູແລ ລາວກໍຍັງບໍ່ທັນຕື່ນ ລາວກໍຍັງນອນວ່າງຢູ່. ແມ່ໃຫຍ່ທຸ່ມລາວກໍຕື່ນຂຶ້ນມາແລ້ວກໍ ໜ້າບໍ່ທັນໄດ້ລ້າງເດ້ພີ່ນ້ອງ ແລ້ວກໍຖູບ້ານກ່ອນປະມານ 6 ໂມງເນາະ. ມາຖູບ້ານ ເຈົ້າຄືຊ້າແທ້ແມ່ໃຫຍ່ ໄວໆແດ່ວ່າຊັ້ນ. ເຈົ້າຄືຊ້າແທ້ ບໍ່ທັນກາດເດີ ເຈົ້າຊິໄປຍອກໄປຖັງຢູ່ຫັ້ນເດີພີ່ນ້ອງ. ເບິ່ງຕິ ເພິ່ນຊ້າ ຄົນຊ້າແມ່ໃຫຍ່ອັນພີ່ນ້ອງເອີຍ. ຄັນລາວນີ້ເອົາຄວາມໄວນຳລາວບໍ່ໄດ້ດອກ ລາວຊ້າ ລາວຄົນຊ້າ. ຖູ ຖູ ເຈົ້າຖູ ຖູໃຫ້ກ້ຽງໃຫ້ສະອາດຂອງເພິ່ນເດີ. ປົກກະຕິແມ່ໃຫຍ່ທຸ່ມລາວຢູ່ບ້ານ ລາວບໍ່ໄດ້ຄ່ອຍຖູບ້ານຖູເມືອງ ລາວສົກກະປົກ. ແຕ່ວ່າມາພີ້ລາວກະບໍ່ຖູບໍ່ໄດ້ເນາະພີ່ນ້ອງເນາະ ບໍ່ຖູບໍ່ໄດ້ເດ້ ມັນມື່ນ. ໜຶ່ງມາມັນກະບໍ່ແມ່ນເຮືອນເຈົ້າຂອງເນາະ. ພວກຄົນໄທ ພວກທີ່ວ່າເພິ່ນໃນເມືອງ ພວກໃນເມືອງ ພວກຄົນລ່ຳຄົນລວຍ ເພິ່ນບໍ່ໄດ້ ເພິ່ນຕ້ອງຖູທຸກເຊົ້າ ທຸກເຊົ້າ. ອີ່ສັງກະບໍ່ໃຫ້ມີຝຸ່ນມີຝອຍເດ້ເນາະ. ແຖວ ແຖວມຸມຊອກພຸ້ນໃດ ເພິ່ນກະໃຫ້ຖູໃຫ້ລ້າງເດ້ພີ່ນ້ອງ. ບໍ່ຄືບ້ານແມ່ໃຫຍ່ທຸ່ມໃດ ບ້ານແມ່ໃຫຍ່ທຸ່ມນີ້ ອາຈານເຈົ້າຊິເຮັດຂີ້ດິນໄງກຸ້ມວ່າຊັ້ນ. ອັນນີ້ກະແຄ່ແນ່ ແຕ່ວ່າມັນຝຸ່ນບໍ່ຫຼາຍເນາະພີ່ນ້ອງ ຖູໄດ້ກະແລ້ວໄປ. ໂອ້ ຖູເຂົ້າໄປພີ່ນ້ອງ ຖູເຂົ້າໄປ. ເອົາ ຕາມສະບາຍເດີ. ເອົາ ຖູແມ່ໃຫຍ່ ເຈົ້າຢ່າຖູຊ້າເດີ ຖູໄວໆເດີ. ເວລາເຈົ້າຊິບໍ່ມີແລ້ວໃດ໋ພີ່ນ້ອງ ເຈົ້າຊິບໍ່ມີເວລາຖູເດີ. ຖູແລ້ວລຽບຮ້ອຍແລ້ວກະຊິເຮັດກິນໃຫ້ຜູ້ເຖົ້າກິນແລ້ວບາດນີ້ ເຮັດກັບເຂົ້າເນາະ ແຕ່ງກັບເຂົ້າກັບນ້ຳເຮົາມາ. ເຮັດຫຍັງເນາະໃຫ້ເພິ່ນກິນນີ້ເນາະ ແມ່ໃຫຍ່ທຸ່ມລາວວ່າຊິເຮັດອີ່ສັງເນາະ. ຄັນເວົ້າຈັ່ງຊັ້ນມີແຕ່ເວົ້າເລື່ອງອຸ່ນຈົກວ່າຊັ້ນ ອຸ່ນຈົກໃຫ້ເພິ່ນເດ້ ລູກຊາຍເພິ່ນຊື້ມາ. ຍາມເຊົ້າມາເຮົາຊິອຸ່ນຈົກໃຫ້ເພິ່ນ ຖ້າວ່າມີຈົກ ບໍ່ມີຈົກເຮົາຊິເຮັດກັບເຂົ້າໃຫ້ເພິ່ນເນາະ. ເຈົ້າຂອງບ້ານອັນນີ້ກະໃຈດີ ແຕ່ວ່າໃຈດີ ມີຫຍັງກະເພິ່ນກະຊື້ມາໃຫ້ກິນພີ່ນ້ອງເອີຍ. ແມ່ໃຫຍ່ທຸ່ມລາວກະມີກຳລັງໃຈຍ້ອນເຂົາດີເນາະ ຍ້ອນເຂົາດີ ມີແຕ່ເຂົາຖາມວ່າ ເປັນຈັ່ງໃດ ເປັນຈັ່ງໃດ ໂອເຄໄໝ ໂອເຄໄໝ ວ່າຊັ້ນເດ້. ເຂົາຖາມແມ່ໃຫຍ່ທຸ່ມ ແມ່ໃຫຍ່ທຸ່ມລາວກະວ່າ ເອີ ໂອເຄ ໂອເຄ ວ່າຊັ້ນ. ເຂົາອັນຢ້ານແຕ່ເຮົາເຮັດນຳພໍ່ເຂົາບໍ່ໄດ້ເນາະພີ່ນ້ອງ. ແມ່ໃຫຍ່ທຸ່ມລາວພະຢ້ານເຂົາໄລ່ລາວໜີວ່າຊັ້ນ ຢ້ານເຮົາເຮັດ ເຮົາຢ້ານເຮົາບໍ່ໄຫວກັບພໍ່ລາວເນາະ. ເຂົາກະເບິ່ງເຮົາ ຢ້ານວ່າເຂົາບໍ່ພໍໃຈກັບເຮົາ ເຮົາກະຢ້ານເອົາໃຈເຂົາແຫຼະເນາະພີ່ນ້ອງ. ສຸດທ້າຍມາແມ່ໃຫຍ່ທຸ່ມລາວກະຜ່ານມາເນາະ ຜ່ານມາຈົນໄດ້. ລາວເຮັດກັບເຂົ້າແລ້ວ ລາວກະຊິໄປສີດຢາໃຫ້ເຂົາ ແຕ່ລະມື້ຕອນເຊົ້າມີແຕ່ວ່າວັດຄວາມດັນ ວັດນ້ຳຕານເນາະ ເຈາະເລືອດ. ຖ້າວ່ານ້ຳຕານມັນຫຼຸດ ລາວກະຕ້ອງໄດ້ສີດຢາໃຫ້ເຂົາ. ແມ່ໃຫຍ່ທຸ່ມຢູ່ບ້ານນີ້ບໍ່ໄດ້ຄ່ອຍເຮັດເດີ ແຕ່ຢ່າງຢາພາລານີ້ນະ ອຳປີ ອາມອກນີ້ ແມ່ໃຫຍ່ທຸ່ມຍັງບໍ່ຮູ້ຈັກເນາະ. ມາພີ້ລາວຮຽນຮູ້ໄດ້ເບິດທຸກຢ່າງເນາະ. ມາພີ້ຮຽນຮູ້ເພື່ອຫຍັງ ຈັ່ງວ່າເພື່ອເຈົ້າຂອງ ເພື່ອເງິນເນາະພີ່ນ້ອງ. ໂອ້ຍ ຊ່ຳຊິໄດ້ທຸກບາດທຸກສະຕາງ ເອົາໃຈເຂົາຂະໜາດພີ່ນ້ອງເອີຍ. ບໍ່ວ່າໃຜ ແຕ່ລະຄົນເນາະ ຜ່ານບ້ານເມືອງມາ ຄັນບໍ່ສູ້ກະບໍ່ໄດ້ພີ່ນ້ອງເອີຍ. ເວົ້າເລື່ອງຄອບຄົວ ເຮົາກະຄຶດຮອດຢູ່ ຄຶດຮອດລູກຮອດເຕົ້າ ຄຶດຮອດບ່ອນຢູ່ບ່ອນເຊົາເນາະພີ່ນ້ອງເນາະ. ຄົນເຮົາຈາກຄອບຄົວມາ ເຮົາກະຕ້ອງຄຶດແຕ່ລະຄົນ ເຖິງແມ່ນມັນຊິບໍ່ເຂົ້າໃກ້ກັນ ແຕ່ວ່າເຮົາກະຍັງຄຶດຮອດບ້ານ ຄຶດຮອດເມືອງ ຄຶດຮອດລູກຮອດເຕົ້າ ຄອບຄົວເຮືອນຊານເຮົາພີ່ນ້ອງ. ມາພີ້ເຮົາກະຕ້ອງສູ້ ຈັ່ງໃດກະຕ້ອງສູ້ເດີແມ່ໃຫຍ່ເດີ ຕ້ອງສູ້ໂລດເດີແມ່ໃຫຍ່ ຢ່າຊິທໍ້ເດີ. ທໍ້ໄດ້ບໍ່ໃຫ້ຖອຍ ເພິ່ນບອກເດ້ ທໍ້ໄດ້ບໍ່ໃຫ້ຖອຍ. ແມ່ໃຫຍ່ທຸ່ມລາວກະຢູ່ໄດ້ ລາວກະຍ້ອນວ່າເຈົ້າຂອງບ້ານເຂົາບໍ່ຈຸກຈິກຈູ້ຈີ້ກັບເຮົາເນາະພີ່ນ້ອງເນາະ ຕາມໃຈ ຕາມໃຈເຮົາເນາະ. ເພາະວ່າແຈ້ງມາເພິ່ນບໍ່ໄດ້ມາຫຍຸ້ງມາກ່ຽວກັບແມ່ໃຫຍ່ທຸ່ມເດ້ ເຂົາກະປ່ອຍໃຫ້ແມ່ໃຫຍ່ທຸ່ມຢູ່ບ້ານສອງຄົນເນາະ ພໍ່ໃຫຍ່ ພໍ່ສູງອາຍຸ ຜູ້ດູແລລາວ ກິນໃຫ້ລາວກິນ ເຖິງເວລາອາບນ້ຳ ແມ່ໃຫຍ່ທຸ່ມກະເອົາກັນມາອາບນ້ຳ. ອາບນ້ຳແລ້ວກະເບິດເທົ່ານັ້ນແຫຼະ ວ່າງໆ ແມ່ໃຫຍ່ທຸ່ມລາວກະໄປຫາຫົດຫຍ້າຫົດຫຍັງເນາະພີ່ນ້ອງ. ເຮົາຕ້ອງນັ່ງ ນັ່ງຊື່ໆບໍ່ໄດ້ເນາະ ເຮົາກະເຮັດຫັ້ນເຮັດນີ້ ມັນຊິນັ່ງຊື່ໆມັນກະບໍ່ເປັນແມ່ນບໍ່ ເຈົ້າວ່າ? ເຮົາກະຕ້ອງໃຫ້ມີຜົນປະໂຫຍດນີ້ຈັກເລັກຈັກໜ້ອຍແມ່ນບໍ່ ເພື່ອຊິໃຫ້ເຂົາເຫັນໃຈເຮົາແມ່ນບໍ່? ເຮົາຊິມານັ່ງໄປວັນໆ ແລ້ວເບິ່ງແຕ່ພໍ່ເຂົາກະຢ່າງດຽວກະບໍ່ເປັນເດີພີ່ນ້ອງ. ນີ້ກະຈົກນີ້ສຸກແລ້ວລຽບຮ້ອຍແລ້ວ ສຸກແລ້ວ ແລ້ວກະຊິຍໍໄປເສີບເພິ່ນແລ້ວບາດນີ້. ເສີບແລ້ວລຽບຮ້ອຍ ກິນແລ້ວກະຊິກິນຢາເດ້ ກິນຢາທຸກເຢັນ ທຸກເຊົ້າ ທຸກທ່ຽງພີ່ນ້ອງ. ໂອ້ຍ ຫຼາຍຢ່າງ ລາວເປັນຄົນລູກຫຼາຍ ພໍ່ໃຫຍ່ອັນນີ້ ເພິ່ນລູກໃຫຍ່ ບໍ່ແມ່ນທຳມະດາ ບໍ່ແມ່ນເຖົ້າ ເຖົ້າຊື່ໆເດີ ເຖົ້າລູກຫຼາຍ. ໄປກ່ອນ ຍົກໄປເສີບເພິ່ນກ່ອນເດີພີ່ນ້ອງເດີ ເສີບເພິ່ນກ່ອນ. ບາດນີ້ລາວກໍຊິມາທອດໄຂ່ ທອດໄຂ່ໃສ່ຊະອົມເດີພີ່ນ້ອງ. ທອດໄວ້ ທອດໄວ້ກິນເຈົ້າຂອງ ທອດໄວ້ກິນລາວເອງ ເພາະວ່າປະໄວ້ເຫິງ ມັນກໍຊິເປື່ອຍເນາະພີ່ນ້ອງເນາະ ຕ້ອງມາທອດ ທອດໄວ້. ເຮັດໄປນັ້ນແຫຼະພີ່ນ້ອງເອີຍ. ຢູ່ບ້ານເຮົາກໍບໍ່ມີແນວຢູ່ແນວກິນດອກ ຢູ່ບ້ານເພິ່ນກໍພໍໄດ້ກິນໄດ້ຢາກນຳເພິ່ນຢູ່ເນາະ ເພິ່ນກໍຊື້ມາໃຫ້ ເບິດແລ້ວກໍບອກ ບອກເພິ່ນ ເພິ່ນກໍຊື້ມາໃຫ້. ຄັນວ່າຄືຢູ່ບ້ານແມ່ໃຫຍ່ທຸມຫັ້ນ ຫົວຈຸຈີແປະຊັ້ນ ຫົວຈຸຈີແຍ່ມົດແດງ ລວກໄປອີທຸກ ປົ່ນປາກະເຕົາ. ໂອ້ຍ ພີ່ນ້ອງເອີຍ ແມ່ທຸມລາວອ່ອນວອນ ລາວຢາກ ແຕ່ລະມື້ແຕ່ລະວັນລາວຢາກມາກິນຂອງເມືອງໄທເນາະ ກິນອາຫານໄທ. ລາວກໍໄດ້ມາສົມຄວນພອນປາກແລ້ວເນາະພີ່ນ້ອງ. ມາແລ້ວກໍຕ້ອງສູ້ເດີເຈົ້າເດີ ແມ່ໃຫຍ່ເດີ ເຈົ້າຢ່າທໍ້ເດີ ເຈົ້າຢ່າຖອຍເດີແມ່ໃຫຍ່ ເຈົ້າຕ້ອງມາເດີ ຕ້ອງສູ້. ນອນຍາມໃດຝັນວ່າແຕ່ມາປະເທດໄທ ປະເທດໄທ. ເປັນຈັ່ງໃດບາດນີ້ ຕ້ອງສູ້ເຈົ້າ. ເຫືອດເບິ່ງເຈົ້ານາຍນຳອີກໄດ໋ຫັ້ນ ພໍ່ໃຫຍ່ນັ້ນລະຕື່ນແລ້ວບໍ່ວ່າຊັ້ນ. ຄັນຕື່ນເຮົາກໍເອົານ້ຳໄປໃຫ້ເພິ່ນລ້າງໜ້າເດ້. ອ້າວ ເຮັດຈັ່ງໃດກໍເຮັດຈັ່ງນັ້ນ ແມ່ໃຫຍ່ເອີຍ ເຮັດຈັ່ງໃດກໍເຮັດເນາະ. ສູ້ໆ ເຈົ້າສູ້ເດີ. ທອດໄວ້ ນີ້ແຫຼະ ເຂົາຈັ່ງວ່າອຳນາດເງິນເນາະພີ່ນ້ອງເນາະ. ດີກວ່າຢູ່ບ້ານເຮົາພີ່ນ້ອງ. ຢູ່ບ້ານເຮົາກໍບໍ່ມີແນວເຮັດແນວຫາເນາະ ສຳລັບແມ່ໃຫຍ່ທຸມໃດ໋ ບໍ່ມີແນວເຮັດແນວຫາອີ່ສັງ. ແຕ່ວ່າຄົນອື່ນເຂົາຊິມີຢູ່ດອກ ງານການຂອງເຂົາເນາະ ເຂົາກໍພໍໄດ້ໃຊ້ໄດ້ຈ່າຍຂອງເຂົາ. ໂອ້ ໂຊໄຂ່ອີ່ແມ່ໃຫຍ່ອັນນີ້ ເກັ່ງເນາະເຈົ້າ. ໂອ້ ທອດໄຂ່ໃສ່ຊະອົມໜ້າກິນນະ ວ່າຊັ້ນ. ກິນກໍກິນ. ໂຊໄຂ່ອີກ.